ບ່າວກະຕູໃນຕ່າງແດນ, ບ່າວຊົນເຜົ່າກະຕູ ມາຢູ່ເຢຍລະມັນ. ຄິດຮອດບ້ານເຮົາເດີ້, ຄິດຮອດກຸພຸງໃຕ້, ຄິດຮອດເວລແຮເດ້, ຄິດຮອດເວລກຸພຸງໃຕ້. ອັນນີ້ກະພາບບັນຍາກາດຍາມແລງ ຕອນນີ້ 16 ໂມງແລງ ເຂົ້າຊ່ວງລະດູຮ້ອນແລ້ວ, ລະດູໃບໄມ້ປົ່ງ. ມື້ນີ້ກະບໍ່ມີຫຍັງຫຼາຍ, ຂ້ອຍກະມາຍ່າງມາຫຼິ້ນ. ເປັນວັນພັກ, ວັນເສົາອາທິດເປັນວັນພັກ ເຮັດວຽກເຮັດງານ. ກໍເລີຍຖ່າຍໃຫ້ FC ທີ່ຕິດຕາມຂ້ອຍ ທັງຝັ່ງໄທ ແລ້ວກໍຝັ່ງລາວ. ຂ້ອຍຊິຖ່າຍສະມາປິ ເທົ່າທີ່ມີເວລາ ເທົ່າທີ່ເປັນໄປໄດ້ຕາມອາລົມ. ພຸ້ນດອກຊາກຸຣະກຳລັງບານ. ໄປເບິ່ງດອກຊາກຸຣະ. ບັນຍາກາດແບບນີ້ມ່ວນຢູ່. ມື້ນີ້ກະແດດອອກ. ມັກຫຼາຍບັນຍາກາດແບບນີ້ ຂາດແດດບໍ່ໄດ້. ນີ້ດອກໄມ້ກຳລັງບານ ປ້າ ງາມຂະໜາດ. ຂ້ອຍຈະມານັ່ງຫຼິ້ນຢູ່ນີ້ທຸກໆແລງ ທຸກອາທິດ ມາເບິ່ງພະອາທິດຕົກດິນ ມານັ່ງຟັງສຽງນົກກາຮ້ອງ ສຽງນົກ ພຸ້ນ ຊິຖ່າຍໃຫ້ເບິ່ງດອກຊາກຸຣະ. ມັນຄ້າຍໆຄືດອກຊາກຸຣະ ແຕ່ບໍ່ແມ່ນດອກຊາກຸຣະ. ສີອັນນັ້ນ ນີ້ເຫັນບໍ່ ຂ້າງໜ້ານີ້. ມັນກໍຄ້າຍໆຄືດອກຊາກຸຣະເນາະ ແຕ່ບໍ່ແມ່ນຕົ້ນຊາກຸຣະ. ຊາກຸຣະມັນຈະໃຫຍ່ກວ່ານີ້ອີກ. ນີ້ ຄັກໆຂະໜາດ ບັນຍາກາດຍາມແລງ. ກະຈັ່ງຊີ້ແຫຼະ ຍາມນີ້ກາຍລະດູຝົນ ຝົນຢູ່ ຍັງຢູ່ຝົນ ແຕ່ວ່າກາຍລະດູຫິມະແລ້ວ ເຂົ້າຊ່ວງລະດູໃບໄມ້ປົ່ງ ເຂົ້າຊ່ວງລະດູຮ້ອນ. ດອກໄມ້ສີຂາວ. ດອກໄມ້ ກຳລັງອັນນັ້ນປົ່ງ ດອກກຳລັງອອກ ກຳລັງບານ. ສີຂາວກໍມີ ນີ້ ສີໂປະປົນກັນ. ໂອເຄເດີ ກໍຊິຈົບວິດີໂອເດີ ບາຍບາຍ ແລ້ວພໍ້ກັນໃໝ່ໃນວິດີໂອໜ້າ ບາຍບາຍ.